ປ້າ ພໍ່ແມ່ພີ່ນ້ອງເອີຍ ເກັບແລ້ວເປັນທີ່ຮຽບຮ້ອຍ ໃສ່ຖົງຢາງ ຖົງນີ້ໜ້າຈະ 3 ໂລ ພໍ່ແມ່ພີ່ນ້ອງເອີຍເນາະ ມີ 3 ໂລຖົງນີ້ ອັນນີ້ກໍສາມເປັນຫົກ ອັນນັ້ນສອງ 8 ໂລ ນ້ຳຄຸກນີ້ກໍໜ້າຢູ່ປະມານ 2 ໂລແຫຼະເນາະ 80 ໂລພໍດີເນາະ. ພິກຂຽວ ພໍ່ແມ່ພີ່ນ້ອງ ອັນນີ້ເຮົາເກັບແຍກເນາະ ນີ້ເປັນພິກຂຽວ ພໍ່ແມ່ພີ່ນ້ອງເອີຍ ອັນນີ້ ນີ້ ເປັນພິກຂາວເນາະ. ງາມຫຼາຍ ພໍ່ແມ່ພີ່ນ້ອງເອີຍ ພຸ້ນນະ ມີແຕ່ອັນງາມໆ ພໍ່ແມ່ພີ່ນ້ອງເອີຍ. ໂອເຄ ໂອເຄ ນະ ຂາຍບໍ່ລູກ? ຫິ້ວຂາຍບໍ່? ພຸ້ນນະ ພໍ່ແມ່ພີ່ນ້ອງ ນ້ອງຄົນໜ້າເພິ່ນຫິ້ວພິກໄປຂາຍແນ່ໆ. ໄປຂາຍຢູ່ໃສນີ້ນ້ອງນະ? ຂາຍ ເອົາຂຶ້ນລົດບໍ່? ເຕີ ພຸ້ນນະ ພໍ່ແມ່ພີ່ນ້ອງເອີຍ ສ່ຳນີ້ເພິ່ນກໍຍັງຮູ້ຈັກຢາກຄ້າຢາກຂາຍເນາະ ນ້ອງນາເນາະ. ເອົາເງິນຊິໄປຊື້ຫຍັງເງິນນະ ຂາຍແລ້ວນະ? ຮະ? ບໍ່ມີ. ເອົ້າ ນ້ອງນາຄືຫິ້ວຄຸເວີຍ ມານ້ອງນາ. ສະບາຍດີປ້າລຸງກ່ອນລູກ. ສະບາຍດີນ້ອງນາ. ສະບາຍດີ. ມາທາງນີ້ລູກ ມາທາງນີ້. ໂອ້ ໄປພີ່ນ້ອງ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທຝັ່ງລາວເນາະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບຸນຈານ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ເຕີມພະລັງທີ່ທຸກຄັ້ງທີ່ບຸນຈານມາຖ່າຍຄລິບເນາະ. ກ່ອນອື່ນບຸນຈານກໍຂໍກາບພໍ່ແມ່ພີ່ນ້ອງຝາກກົດໄລກົດແຊ ກົດຕິດຕາມ ກົດ Subscribe ໃຫ້ບຸນຈານນຳແດ່ເດີທຸກຄົນເອີຍເນາະ. ໂດຍເປີດຄລິບອອກມາໃນມື້ນີ້ເນາະ ວ່າບຸນຈານ Channel ກໍຊິໄດ້ມາເກັບພິກ ພໍ່ແມ່ພີ່ນ້ອງເອີຍ ຫຼືວ່າພິທີປະຈຳວັນຂອງບຸນຈານ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍມາຮອດຈອດເຖິງສວນພິກແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ຊິພາ FC ຫຼືວ່າພາພີ່ພານ້ອງເນາະ ໄປຕິດຕາມຮັບຊົມພິທີປະຈຳວັນຂອງບ່າວບຸນຈັນ Channel ພໍ່ແມ່ພີ່ນ້ອງເອີຍ. ໂດຍໄປຕິດຕາມຮັບຊົມກັນເລີຍ ພໍ່ແມ່ພີ່ນ້ອງເນາະ ວ່າຊິເກັບພິກໄດ້ຈັກກິໂລ ພໍ່ແມ່ພີ່ນ້ອງເອີຍ ມື້ນີ້ ເພາະວ່າມື້ນີ້ກໍມາກໍເກືອບທ່ຽງແລ້ວ ພໍ່ແມ່ພີ່ນ້ອງ ເພາະວ່າມາສາຍເນາະ ມາແຕ່ຕະຫຼາດກໍສາຍແລ້ວ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍມາຮອດຍາມທ່ຽງໆເລີຍ ພໍ່ແມ່ພີ່ນ້ອງ ແລະກຳລັງອົບອູ້ ຮ້ອນໆເລີຍ ພໍ່ແມ່ພີ່ນ້ອງ ແຕ່ກໍບໍ່ເປັນຫຍັງເນາະ ເປັນຫຍັງ ນ້ອງກໍສູ້ຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍໃຫ້ທາງ FC ຂອງເຮົານີ້ຕິດຕາມຮັບຊົມແດ່ເດີ ພໍ່ແມ່ພີ່ນ້ອງ. ໂດຍ ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກໍໄປກວດສອບເບິ່ງສະພາວະຕົ້ນພິກ ພໍ່ແມ່ພີ່ນ້ອງ ຫຼືວ່າຕົ້ນດີປີເນາະ. ແຕ່ມື້ຄືນນີ້ຝົນຕົກໃສ່ ລົດໃບຕັ້ງສະງຸ້ສະງອກບັດນີ້ເນາະ ແຕ່ທຸກມື້ກໍແມ່ນ້ອງໂຄນາເພິ່ນຫົດກະຊຸ່ມຢູ່ ຫາກບໍ່ຊ້ຳຝົນເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ພໍເພິ່ນຈັ່ງວ່າ ຜຸຍຫ້າເມັດບໍ່ຊ້ຳຝົນເມັດໜຶ່ງດອກ ນີ້ເບິ່ງແດ່ ຝົນຕົກໃສ່ມື້ດຽວເນາະ ໃບຕັ້ງເປັນພຸ່ມເລີຍ. ມາມື້ນີ້ກໍຮ້ອນຫຼາຍ ພໍ່ແມ່ພີ່ນ້ອງເອີຍ ມື້ນີ້ກໍມາຮອດກະທ່ຽງແລ້ວເນາະ ທ່ຽງວັນແລ້ວ ມາຮອດມື້ນີ້ກໍໄດ້ ແມ່ນ້ອງໂຄນາເພິ່ນເກັບມາແຕ່ທາງພຸ້ນ ພໍ່ແມ່ພີ່ນ້ອງເອີຍ. ໂອ້ເດີ ບໍ່ເຫັນຫູເຫັນຕາ ຢ່າວ່າກັນເດີ ມັນແດດເດີ ພໍ່ແມ່ພີ່ນ້ອງ. ແມ່ນຢູ່ ຮ້ອນແຮງ ແດດຍາມທ່ຽງເລີຍ ພໍ່ແມ່ພີ່ນ້ອງເອີຍ. ບໍ່ເຫັນຫູເຫັນຕາກັນຄັກກໍບໍ່ໃຫ້ວ່າກັນເນາະ ເພາະວ່າມັນຕາຫິບໄວ້ແລ້ວ ບໍ່ເຫັນຮຸ່ງ. ນີ້ນະແດດຊ້ຳ ແດດກຳລັງທ່ຽງໆ ກຳລັງຮ້ອນໆເລີຍ ພໍ່ແມ່ພີ່ນ້ອງເອີຍ. ມາ ພໍ່ແມ່ພີ່ນ້ອງ ມາເປັນກຳລັງໃຈໃຫ້ເດີເນາະ. ຕອນນີ້ກໍກຳລັງແຂ່ງແດດຢູ່ ພໍ່ແມ່ພີ່ນ້ອງ ຖ່າຍພິທີປະຈຳວັນໄດ້ເນາະ. ໂດຍ ເປັນກຳລັງໃຈໃຫ້ແດ່ເດີ. ເກັບແຕ່ພີ້ໄປບໍ່? ມາເກັບພີ້. ຮະ? ເດີ ນີ້ເກັບທາງພີ້ແຫຼະເນາະ. ຮ້ອນເດ້ ພໍ່ແມ່ພີ່ນ້ອງເອີຍ ເອົາຜ້າແພຖົມເອົາຄັກແນ່ນະ ທັງໜ້າທັງຕາເນາະ ເພາະວ່າຕອນນີ້ກໍຮ້ອນອ້າວແຮງ ພໍ່ແມ່ພີ່ນ້ອງ ແດດກຳລັງກ້າເລີຍເນາະ. ວ່າຊິເກັບຍາມມື້ແລງກໍຍັງບໍ່ທັນ ພໍ່ແມ່ພີ່ນ້ອງ ຫຼືວ່າຢ້ານເກັບບໍ່ເບິດເນາະ ຢ້ານບໍ່ໄດ້ຫຼາຍເດ້. ແຕ່ ມື້ວານນີ້ຝົນຕົກ ພໍ່ແມ່ພີ່ນ້ອງເອີຍ ຍາມຕອນເຢັນເນາະ ເພາະວ່າປະມານ 6 ໂມງແລງນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ຝົນຕົກ ໄປໃສບໍ່ໄດ້ເລີຍ ຟ້າເຫຼື້ອມຟ້າຫຼັງມື້ວານນີ້ເນາະ. ແຕ່ມື້ນີ້ກໍເລີຍມາເກັບໝາກພິກ ພໍ່ແມ່ພີ່ນ້ອງເອີຍ ເພາະວ່າມື້ອື່ນນີ້ຊິເປັນມື້ວັນຕະຫຼາດນັດເນາະ ພໍ່ແມ່ພີ່ນ້ອງ ເພາະວ່າເປັນວັນພະຫັດເນາະ. ວັນພະຫັດນີ້ກໍຕະຫຼາດນັດບ້ານໂຄກຂອງເຮົານີ້ກໍເປັນ ມີວັນຄານ ແລ້ວກໍວັນພະຫັດ ພໍ່ແມ່ພີ່ນ້ອງເອີຍ ສອງມື້ເນາະ. ແຕ່ຜູ້ຂ້ານີ້ກໍເກັບໝາກພິກຂາຍເນາະ ພຸ້ນນະ. ໂອ້ ໝາກພິກນີ້ມີແຕ່ໝາກນ້ອຍໆ ພໍ່ແມ່ພີ່ນ້ອງ ໝາກພິກຂີ້ກາເນາະ. ແຕ່ຮ້ານເຝີ ຮ້ານຂາຍເຂົ້າປຸ້ນຕ່າງໆນີ້ກໍມັກ ພໍ່ແມ່ພີ່ນ້ອງເອີຍ ນະ. ຂ້ອຍບໍ່ໄດ້ເກັບມື້ໜຶ່ງເນາະ ເພິ່ນກໍຖາມບາດນີ້ ຖາມວ່າບໍ່ໄດ້ເກັບພິກມາບໍ່ ປະມານນີ້ ລູກຄ້າເນາະ ຖາມເນາະ ບອກວ່າບໍ່ໄດ້ເກັບ ເພາະວ່າເພິ່ນເຄີຍກັດແລ້ວ ເພິ່ນເຄີຍຊື້ແລ້ວ ຢາກຊື້ໝາກນ້ອຍ. ແດດເດ້ ພໍ່ແມ່ພີ່ນ້ອງເອີຍ ແດດກຳລັງກ້າໆເລີຍ. ທ່ຽງເນາະ ທ່ຽງວັນ. ມື້ນີ້ກໍມາແຕ່ຕະຫຼາດກໍສາຍແລ້ວ ພໍ່ແມ່ພີ່ນ້ອງເອີຍ. ມື້ເຊົ້ານີ້ກໍໄປຂາຍໄກ່ ກໍມາກະນ້ອງໜ້າເພິ່ນກໍນອນມານຳທາງເນາະ ເພິ່ນມີຮອດເຮືອນ. ແມ່ນ ຖ້າເພື່ອເພິ່ນຕື່ນ ຖ້ານ້ອງໜ້າເພິ່ນຕື່ນໄວກໍໄດ້ມາໄວຢູ່ດອກ ພໍ່ແມ່ພີ່ນ້ອງເອີຍ. ມື້ນີ້ເພິ່ນຕື່ນຊ້າເນາະ ມາແຕ່ຕະຫຼາດກໍນອນມານຳທາງ ແລ້ວກໍເພື່ອເພິ່ນຊິຕື່ນອີກ ພໍ່ແມ່ພີ່ນ້ອງເອີຍ. ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ເຫັນເກັບໝາກພິກແລ້ວເນາະ ຢາກໃຫ້ກຳລັງໃຈເນາະ ກະມິ້ນເຂົ້າມາໄດ້ເດີ ພໍ່ແມ່ພີ່ນ້ອງເອີຍ. ມິ້ນມາຫຍອກມາແຊວກັນໄດ້ເນາະ ໃຫ້ສະໜຸກສະໜານ. ພຸ້ນນະ ໝາກພິກງາມໆ ໝາກພິກ ມີແຕ່ໝາກພໍດີຄຳ ພໍດີຄຳເລີຍ ພໍ່ແມ່ພີ່ນ້ອງເອີຍ. ສັກໜ້ອຍນີ້ກໍໜ້າຝົນ ໜ້າດຳນານີ້ກໍຊິເກັບບໍ່ໄຫວແລ້ວ ພໍ່ແມ່ພີ່ນ້ອງ. ກຳລັງຂຶ້ນດອກຫຼາຍເນາະ ພິກ ພຸ້ນນະ. ແມ່ນ ບໍ່ມີເວລາເກັບ ແມ່ນ ຕ້ອງດຳນາ ຕ້ອງລົກກ້າ ຕ້ອງດຳນາເນາະ ພຸ້ນນະ ພໍ່ແມ່ພີ່ນ້ອງ. ເພາະວ່າໄດ້ເກັບແຕ່ຊ່ວງນີ້ແລ້ວ ພໍ່ແມ່ພີ່ນ້ອງ. ສົງໄສຍາມດຳນານີ້ຊິແດງເຟືອງຢູ່ມັ້ງເນາະ. ພີ່ນ້ອງເອີຍ ເພາະວ່າກຳລັງໃສ່ດອກ ດອກມັນນີ້ດົກໆ ພຸ້ນນະ. ດອກແຕ່ລະຕົ້ນກໍບໍ່ໄດ້ໃຊ້ໜ້ອຍນະ ພີ່ນ້ອງເອີຍ. ເພາະວ່າຂະໜາດນີ້ເຮົາຫົດເອົາຊື່ໆເນາະ ມັນກໍຍັງຂຶ້ນສ່ຳນີ້ນະ. ຖ້າເວລາໂດນຝົນໄດ້ແຮງຫຼາຍ ຕົກ ເພາະວ່າຝົນເມັດໜຶ່ງນີ້ສ່ຳປຸຍ 5 ເມັດພຸ້ນໃດ໋. ເພິ່ນວ່ານະ ສ່ຳເຄມີ 5 ເມັດພຸ້ນໃດ໋ ຝົນ ເພາະວ່າມັນເປັນອັນນັ້ນເດ້ ເປັນປຸຍເດ້. ນີ້ນະ ຍອດອ່ອນຂຶ້ນເລີຍເນາະ ເຮີ້ຍເນາະ ຍອດມັນກໍແຕກອ່ອນຂຶ້ນເລີຍ. ແມ່ນ ຄືວ່າອ່ອນຜ່ອຍໆຢູ່ຄັກຊ້ຳ. ຍອດອ່ອນ ແລ້ວກໍປົ່ງຫຼອກເນາະ ແຕກຂຶ້ນຫຼອກຫຼາຍ. ມື້ນີ້ອາດຊິເກັບບໍ່ທົ່ວດອກ ພໍ່ແມ່ພີ່ນ້ອງເອີຍ ມັນແດດຄັກ ມັນແດດຄັກດີມື້ນີ້ ພຸ້ນນະ. ນັ້ນເດ ກໍໄດ້ພັກຜ່ອນນຳ. ຕ້ອງມາແຕ່ເຊົ້າເນາະ ເກັບຊິບໍ່ຄ່ອຍແດດປານໃດເນາະ. ແມ່ນ ເຮົາໄປທາງງານວຽກທາງອື່ນ ພໍ່ແມ່ພີ່ນ້ອງ ເພາະວ່າແຕ່ລະມື້ກໍບໍ່ໄດ້ຄ່ອຍຢູ່ຊື່ໆ ພໍ່ແມ່ພີ່ນ້ອງເອີຍ. ມີແຕ່ວຽກ ມີແຕ່ງານເນາະ ມີແຕ່ແນວເຮັດຄືເວົ້າແຫຼະ ມີຫຍັງກໍຢາກເຮັດຢາກໄດ້. ແມ່ນຢູ່ ໝາກພິກໄວ້ແລ້ວ ຖ້າເກັບ ບໍ່ເກັບໄປຂາຍກໍບໍ່ໄດ້ເງິນຄືເກົ່າເນາະ. ຕ້ອງ ເຮົາຕ້ອງເກັບ ພໍ່ແມ່ພີ່ນ້ອງເອີຍເນາະ ຕ້ອງເກັບ ຕ້ອງໄປຂາຍ ຕ້ອງກ້າພ້ອມເນາະ ຕ້ອງກ້າຫານພ້ອມ ພໍ່ແມ່ພີ່ນ້ອງເອີຍ ເລື່ອງການທີ່ປູກກະເສດເນາະ. ບາງທ່ານກໍປູກໄວ້ຊື່ໆເນາະ ກໍບໍ່ກ້າໄປຂາຍກໍຄືເກົ່າເນາະ ບໍ່ມີລາຍໄດ້ ພໍ່ແມ່ພີ່ນ້ອງເອີຍ. ແມ່ນ ປູກໄວ້ກິນຊື່ໆບໍ່ໄດ້ ອັນນີ້ກໍຄືຄວາມຢູ່ກັບຄວາມກ້າຫານຂອງຄົນເຮົາພ້ອມ ພໍ່ແມ່ພີ່ນ້ອງເອີຍ. ຝາກ FC ເດີ ພໍ່ແມ່ພີ່ນ້ອງເອີຍເນາະ ໃຫ້ກຳລັງໃຈແດ່ ຮ້ອນໄດ໋. ແມ່ນ ເກັບແຕ່ແລງ ເກັບບໍ່ທັນ ເກັບບໍ່ເບິດອີກເນາະ ກໍໄດ້ໜ້ອຍອີກ ຄືວ່າແຫຼະ. ແຕ່ເຈ້ ເຫື່ອຍ້ອຍເຫື່ອຍ່າງອີກແລ້ວ. ປ້າ ພໍ່ແມ່ພີ່ນ້ອງຕ້ອງເລາະຊົມກ່ອນເນາະ ແດດອີ່ຫຼີ ພໍ່ແມ່ພີ່ນ້ອງ ແດດຈິງໆເນາະ. ພຸ້ນນະ ອັນນີ້ຈະເປັນພິກຂຽວ ພໍ່ແມ່ພີ່ນ້ອງ ພຸ້ນນະ ໝາກເພິ່ນດົກໆເນາະ ຈະເປັນພິກຂຽວ ພິກຂີ້ໜູກາງ ພໍ່ແມ່ພີ່ນ້ອງເອີຍ ກໍບໍ່ມິດ ກໍບໍ່ໃຫຍ່ເກີນ ພໍດີປະມານກາງໆເນາະ. ອັນນີ້ພິກນີ້ມີຢູ່ສາມແບບ ພໍ່ແມ່ພີ່ນ້ອງ ຫຼືວ່າຈະເປັນພິກງັນເນາະ. ປາດ ມື້ນີ້ຈັກຊິເກັບໄດ້ຈັກແຖວ ພໍ່ແມ່ພີ່ນ້ອງເອີຍ ເພາະວ່າມື້ນີ້ແດດຈິງໆເນາະ ເພາະໝາກມັນກໍຫຼາຍພ້ອມພຸ້ນນະ. ໂອ້ ແດດຄັກ ພໍ່ແມ່ພີ່ນ້ອງເອີຍ ໝາກມັນກໍດົກອີກມື້ນີ້ເນາະ ຈັກຊິເກັບໄດ້ຈັກເທົ່າໃດເນາະ. ກໍໃຫ້ທາງພໍ່ແມ່ພີ່ນ້ອງ FC ຂອງເຮົາເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງເອີຍ. ຖ່າຍພິທີ ຊີວິດພິທີປະຈຳວັນແຕ່ລະມື້ເນາະ ວ່າເຮັດຫຍັງແດ່ ພໍ່ແມ່ພີ່ນ້ອງເອີຍ. ກໍບໍ່ໄດ້ຢູ່ຊື່ໆເນາະ ຢາກໃຫ້ທາງ FC ຂອງເຮົາໄດ້ຮູ້ໄດ້ເຫັນເນາະ ແຕ່ລະມື້ແຕ່ລະວັນເນາະ ວ່າເຮົາເຮັດວຽກຫຍັງແດ່ ພໍ່ແມ່ພີ່ນ້ອງເອີຍ. ມາເບິ່ງແຖວທາງຂອບທາງເລີຍ ພໍ່ແມ່ພີ່ນ້ອງ ພຸ້ນນະ ເພື່ອຊິສຸດແຖວນີ້ກໍ ໂຕ ພໍ່ແມ່ພີ່ນ້ອງ ພຸ້ນນະ ໝາກພິກ ໝາກພິກລົກ ພໍ່ແມ່ພີ່ນ້ອງເອີຍເນາະ. ກະ FC ທັກທາຍມາວ່າ ຄືບໍ່ຂາຍເປັນກິໂລຈັ່ງຊັ້ນ ກະຂາຍເປັນກິໂລກະຂາຍ ພໍ່ແມ່ພີ່ນ້ອງເອີຍ ໂລລະ 40,000 ກີບ ພໍ່ແມ່ພີ່ນ້ອງເອີຍເນາະ. ຖ້າເຮົາໄປຂາຍເປັນຖ້ວຍໆເນາະ ກະຊິຖ້ວຍລະ 10,000 ມັນກະຊິໄດ້ດີກວ່າ ພໍ່ແມ່ພີ່ນ້ອງເອີຍ. ພໍ່ແມ່ພີ່ນ້ອງເອີຍ ຄ່ອຍເຈີກັນຕອນເກັບເນາະ ພໍ່ແມ່ພີ່ນ້ອງເນາະ ຕອນທີ່ວ່າເຮົາຈະກອງຂາຍເນາະ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ. ເບິ່ງນ້ອງໜ້ານຳ ພໍ່ແມ່ພີ່ນ້ອງເອີຍ. ນີ້ນະ ຊີວິດຂອງພໍ່ນົກອ່ອນ ພໍ່ນົກອ່ອນເນາະ. ສະບາຍດີນ້ອງໜ້າ. ສະບາຍດີນ້ອງໜ້າ. ເຮັດຫຍັງເຮີ້ຍນະ ເຮັດຫຍັງ ເຮັດຫຍັງ? ສະບາຍດີປ້າລຸງກ່ອນລູກ. ສະບາຍດີລູກນ້ອງໜ້າ. ວ່າເຮັດຂະໜົມບໍ່ນະ? ສະບາຍດີກ່ອນລູກນະ. ວ່າຄືຄັກແທ້ ເຈົ້າຄືເຮັດຄັກແທ້ຂະໜົມນີ້. ໂອ້ ໃຫ້ແມ່ບອກວ່າສະບາຍດີກ່ອນລູກ. ສະບາຍດີລູກລະ. ເອີ ນັ້ນແຫຼະ ນັ້ນແຫຼະ ຄັກໆ. ໂອ້ ນ້ອງໜ້າກິນເຂົ້າກັບຫຍັງນ້ອງໜ້າມື້ນີ້? ກິນແລ້ວບໍ່ລູກຫຼ້າ? ກິນແລ້ວ. ກິນຍັງເຂົ້າ? ກິນແລ້ວ. ກິນປາ. ແຊບບໍ່ປາ? ແຊບ. ເຮັດຫຍັງຂາຍນີ້ນະ? ເຈົ້າເຮັດຫຍັງນີ້? ທໍ່ດິນທໍ່ນັ້ນບໍ່? ໂອ້ ເຈົ້າ ທຳກ້ອນອິດກໍເປັນບາດນີ້. ທຳຖອກເສົາບໍ່ ຫຼືແນວໃດ? ຖອກເສົາ. ໂອ້ ພຸ້ນນະ ເຮັດເບິ່ງ ເອົາອອກມາເບິ່ງບາດນີ້ ມີບໍ່? ໂອ້ ຄັກເວີຍ ຄັກໆ. ເຂົາເອີ້ນວ່າຫຍັງລູກ? ເຂົາເອີ້ນວ່າຫຍັງ? ຮະ? ບັກຫຼ້າຊິເຮັດຈັກອັນນີ້? ເອົາຈອກມາແລ້ວ ຊິເອົາຈອກໃສ່ກິນນ້ຳລູກ. ຫື? ບໍ່ມີ. ເອີ ນັ້ນແຫຼະ ເອົາຈອກມາໃສ່ດິນຊາຍກໍບໍ່ມີ ຈອກຊິກິນນ້ຳບັດນີ້ເນາະ. ເອົາມາເຮັດແຫຼະ. ໂອເຄ ນີ້ແຫຼະພໍ່ແມ່ພີ່ນ້ອງເອີຍ ຊີວິດຂອງພໍ່ລູກອ່ອນເນາະ ກໍມີລູກມາອ່ອນໆນຳ ແລ້ວກໍໄປໃສກໍເອົາໄປນຳ ພໍ່ແມ່ພີ່ນ້ອງເອີຍ ມາເກັບພິກກໍເອົາມານຳເນາະ. ຢູ່ນີ້ຖ້າເດີຫຼ້າເດີ ໄປເກັບໝາກພິກກ່ອນເດີ ຢູ່ນີ້ຖ້າເນາະ. ສະບາຍດີນ້ອງຫຼ້າ ສະບາຍດີ.